ໜອງນ້ອຍໆ ກະດູກເຕັມອັດ ແມ່ນຫຍັງ? ໂຕຫຍັງໄປໃສ ຫາມເຮືອນໄປພ້ອມ? ບັກເຜັດ ບັກເຜັດ. ສະບາຍດີ ຂໍຕ້ອນຮັບທຸກຄົນເຂົ້າສູ່ລາຍການສະກາຍທ່າແຂກຊາເລັນ ເຊິ່ງເປັນລາຍການທີ່ແຂ່ງເກມປະຊັນຄວາມຮູ້ຄວາມສາມາດ ແລະກະຄວາມໂງ່ ແລະແຖມຍັງມີບົດລົງໂທດພິເສດແບບໂຫດໆ ເຊິ່ງແຕ່ລະ EP ເຮົາກໍຊິມີແຂກຮັບເຊີນພິເສດມາຮ່ວມຫຼິ້ນເກມກັບພວກເຮົາ ແລະກະລົງໂທດ ແລະເປີດປະເດີມດ້ວຍ EP ແລກເປັນຢູທູບເບີດັງຈາກບ້ານດົງໂດກ ນັ້ນກໍຄືໂຕອ້ອນສະຕູດິໂອ I'ma go get it tonight. ແລະຍັງບໍ່ໝົດເນາະ ຍັງມີທີມງານຂອງເຮົາ ຕ້ອມສະກາຍທ່າແຂກ. ໂອ້ ສະບາຍດີ ຢູທູບເບີດັງທາງບ້ານດົງໂດກ. ສະບາຍດີ ໂຕອ້ອນສະຕູດິໂອ. ເປັນພູມໃຈນີ້ເນາະ ດັງທີ່ສຸດໃນບ້ານແລ້ວ ກໍຕອນນີ້ກໍໂຕອ້ອນສະຕູດິໂອເທົ່ານັ້ນແຫຼະ. ຂໍຕ້ອນຮັບເຂົ້າສູ່ລາຍການໃໝ່ຂອງພວກເຮົາເນາະ ເຊິ່ງມື້ນີ້ເຮົາຊິມາແຂ່ງເກມຫຍັງ? ມື້ນີ້ເຮົາຊິມາແຂ່ງເກມຄວາມຮູ້ຮອບໂຕ. ຄວາມຮູ້ຮອບໂຕຕ້ອງມີຢູ່ບໍ່? ໂອ້ຍ ມີຢູ່ ແຕ່ບໍ່ຮູ້ຮອບໂຕ ແຕ່ບໍ່ເຂົ້າໂຕຕົວເອງ. ມັນອັນຢູ່ຮອບໆໂຕເນາະ ແຕ່ວ່າບໍ່ໄດ້ຢູ່ໃນໂຕ. ເອົາ ກະຕິກາເຮົາມັນເປັນຈັ່ງໃດ? ກໍຄືເຮົາຊິມາຕອບຄຳຖາມຢູ່ໃນປຶ້ມຫົວນີ້ ສຳລັບໃຜທີ່ຕອບຊ້າເນາະ ເຮົາກໍຊິມີບົດລົງໂທດໂດຍການຈົກສະຫຼາກ. ຈົກສະຫຼາກມັນກໍຊິມີຢູ່ໃນນີ້ແຫຼະ ມີແປ້ງ ມີໝາກຖົ່ວ ໝາກເຜັດ ແລ້ວກໍໝາກນາວ ມາວັດກັນເນາະວ່າໃຜຊິຖືກໂຕໃດ. ອ້າວ ຢ່າລືມເນາະທຸກຄົນ ເປັນກຳລັງໃຈໃຫ້ຕ້ອມແດ່ ເປັນກຳລັງໃຈໃຫ້ອ້ນແດ່ ດັງທີ່ສຸດແລ້ວກໍມາເຊຍກັນ. ພ້ອມບໍ່ລະ? ພ້ອມ ພ້ອມສະເໝີ. ລອງມາໃສ່ກັນວ່າຈັກຕັ້ງເດີ. ບອກເລີຍຄວາມຮູ້ຮອບຕົວເຕັມ. ມາ ເຮົາມາຄຳຖາມແລກກັນເລີຍ. ມາ. ໜອງນ້ອຍໆ ກະດູກເຕັມອັດ ແມ່ນຫຍັງ? ແຂ້ວ. ບໍ່ແມ່ນ ອັນຢູ່ນອກແຂ້ວ. ດັງ. ບໍ່. ອັນນີ້ ຈິ້ມຊິປາກ. ຖືກຕ້ອງ. ຕົວວ່າຢ່າງເມື່ອກີ້ນີ້ ຈິ້ມຊິປາກ. ປາກ. ຢູ່ນອກແຂ້ວແມ່ນຫຍັງຊະ? ປາກ. ນວດບໍ່? ຈົກເລີຍ. ໝາກນາວ. ອໍ ພຽງດຽວກໍພໍຕິ. ນ້ອງກິນນ້ອງໜ່ວຍ ກະຕາຍລະ ອັນເພື່ອອັນຊິຈົບຄລິບນີ້ກະ ຄົນເບິ່ງກະສະໃຈລະ ຄົນກິນນະມັນກໍບໍ່ໄຫວນະ. ເອົາ ຍັງໄດ້ຕໍ່ໄປກິນແບບເບິດໜ່ວຍຊີ້ນະ. ນີ້ເດີ ນີ້ເດີ ຊຸບແປ້ງບໍ່? ຊຸບແປ້ງມັນຮ້ອນເລີຍ. ຊຸບແປ້ງຮ້ອນເລີຍ. ແລ້ວໝາກນາວມັນຄຸກວ່ະ. ໜ້າໃຈຈັງ. ຊິມກ່ອນໄໝ? ກິນໃຫ້ໝົດເດີ. ເຮັດແຂ້ວຍ້ອນເລີຍ ປານກິນນ້ຳຕານເນາະ. ຄຳຖາມທີສອງ ໂຕຫຍັງໄປໃສຫາມເຮືອນໄປພ້ອມ? ເຕົ່າ. ຖືກຕ້ອງ. ສາຍນີ້ໂຕອ້ອນສະຕູດິໂອ ອ້າປາກບໍ່ທັນ. ຍົກ ບໍ່ກ່ຽວ ອ້າປາກກໍຊິບໍ່ນຳ ເອົາເນາະ. ຍົກແລ້ວແຕ່ແບບປາກບໍ່ໄປ. ໂອ້ ຫາຂວາງເລີຍ. ເອົາ ໂອ້ຍ ບັກເຜັດ ບັກເຜັດ ໃຫ້ສົມກຽດໂຕອ້ອນສະຕູດິໂອແມ່ ຊ່ອງຄົນຕິດຕາມນັບ ນັບລ້ານແລ້ວ ນັບພັນ. ເອ້ຍ ຄືວ່າຫຼັກຮ້ອຍຊະເລີຍລະ. ເບິ່ງຣີແອັກຊັນເນາະ ເບິ່ງຣີແອັກຊັນ. ຫວານ ຫວານ. ອຸ້ຍ ອັນນີ້ຊຸບແປ້ງທອດ. ນ້ຳ ນ້ຳ ນ້ຳ. ຄຳຖາມທີສາມ. ເອົາກັນມາຂ້າ. ໂອ້ ບໍ່ມີໄສ້ກິນຄົນ ບໍ່ມີຂົນເກືອກບວກ. ເດືອນ ຂີ້ກະເດືອນ. ບໍ່ແມ່ນ. ລິດ. ບໍ່ແມ່ນ. ຫົວອຽນ. ບໍ່ແມ່ນ. ບໍ່ມີໄສ້ກິນຄົນ. ຄຸ້ນໆຢູ່ນະ ຕອນອັນສະໄໝ ປ.5 ປ.5 ຫຍັງ ຄືວ່າ ຖ້ວຍອັນສະໝຸຢູ່ນະ ບໍ່ມີໄສ້ກິນຄົນ ບໍ່ມີຂົນ. ບໍ່ມີໄສ້ກິນ ບໍ່ມີຂົນ. ບໍ່ມີຂົນ ບໍ່ມີຂົນ ບໍ່ມີຂົນ. ໂຕມັນມີຂົນຕິ. ມີແລ້ວເນາະ. ບໍ່ມີໄສ້ກິນຄົນ. ບໍ່ມີໄສ້ກິນຄົນ ຢູ່ນຳໜອງ ບໍ່ມີໄສ້ໄປກິນຄົນ. ຫອຍ. ບໍ່ແມ່ນເນາະ ຫອຍບໍ່ກັດຄົນ. ດຽວໆ ບໍ່ມີໄສ້ກິນຄົນ ບໍ່ມີໄສ້. ໂອ້ ປິງ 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 ປິງ. ວ່າເລີຍນະ ສ່ຳນີ້ກໍບໍ່ໄດ້. ຄິດມາແລ້ວນະ ຄືມັນແບບ ບອກແລ້ວ ບອກແລ້ວ. ມັນເຄີຍໄດ້ຍິນນະ ອັນຄຳນີ້ ເພາະວ່າມັນເປັນຄຳພວຍແຕ່ເຮົາຮຽນແຕ່ສະໄໝຢູ່ ປ.ໃດວະ ນີ້ວະ. ໂອ້ ຕັ້ງແຕ່ ປ.3 ປ.4 ຕອນນັ້ນຍັງຫຼິ້ນ ອາບນ້ຳແລ້ວກໍປະເປືອຍ ຍັງ ຕອນນັ້ນ ລ້າງຂາຢູ່ເລີຍ. ຕອນນັ້ນຂົນຍັງບໍ່ມີຕິ. ນັ້ນແຫຼະ ນັ້ນແຫຼະ. ໂອ້ ມາ ແທນ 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 ເລກທີ່ອອກ. ໂອ້ ອີຫຍັງ ອີຫຍັງ? ແປ້ງທາໜ້າ. ແປ້ງເຫລອ? ໂອ້ ເອົາລະ ຕາມໃຈເລີຍເນາະ. ເກງໃຈອ້າຍ ເກງໃຈ. ເປັດ ເປັດ. ບອກແລ້ວບໍ່ກ້າເຮັດ. ໂອ້ຍ ພໍ ບໍ່ ບໍ່ ໂອ້ຍ ໃຊ້ໄດ້ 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 ໃຊ້ໄດ້. ໂອ້ຍ ອ້າຍຂ້ອຍເນາະ ອ້າຍຂ້ອຍ. ມີຄ້າງໝໍ້ແລ້ວຕິ? ນ້ຳມັນຮ້ອນແລ້ວຫຼືຍັງ? ຖ້າກະທະສູທອດ. ຄຳຖາມທີສີ່. ໂອເຄ ແຮບປີ. ເຮືອນເສົາດຽວມີ 4,000 ຫ້ອງ ພີ່ນ້ອງມາຢາມບໍ່ມີບ່ອນຢູ່. ຄຸ້ນໆອີກແລ້ວ ຮັງພັງ. ຖືກບໍ່? ຕາຍ ຕາຍແລ້ວ. ໂອ້ຍ ຊິອອກແລ້ວ ເມື່ອກີ້ວ່າຊິຕ້ອງຮັງແຕນນະ. ໄປເບິ່ງຕົວຕິດອ່າງ. ສະໃຈຂະໜາດເນາະ. ໂອ້ຍ ຂໍແປ້ງ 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 ຂໍແປ້ງ. ໃຈກັນທົ່ວແຮ ຫຼັບຕາແລ້ວ. ບັກເຜັດ. ເຊັກກູຂີ້ແຕກເບິດຄືນນີ້ນີ້. ຊິບຫາຍ. ໂອ້ ໃຫ້ປ້ອນບໍ່? ເອີ ມາ ເຮົາມີຂອງປ້ອນ. ກິນເອງກໍໄດ້. ເອົາຊຸບແປ້ງແດ່ ຊຸບແປ້ງແດ່. ບໍ່ມີຊຸບແປ້ງ. ບໍ່ ອີ່ຕົນ ອີ່ຕົນ ອີ່ຕົນ. ສຽງ. ໂອ້ຍ ມາອີກແລ້ວ. ໄປຢູ່ວະ? ບໍ່ເຜັດ. ໂອ້ຍ ຕາຍແລ້ວ. ນ້ຳ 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 ຢູ່ນ້ຳນະ ນ້ຳ ນ້ຳ. ປ້າ ແມ່ນຫຍັງສູ ສະເກັດສູ ອັນນີ້ແມ່ນຫຍັງສູ. ເອີ ອັນນີ້ຄຳຖາມຄວາມຮູ້ຮອບໂຕອີ່ຫຼີເນາະ. ເອົາ ມາ ຍາມຍັງນ້ອຍນຸ່ງເສື້ອສີຂາວ ໃຫຍ່ເປັນສາວນຸ່ງເສື້ອສີຂຽວ. ບັກເຜັດ. ເອົາ ກູເຜັດມາກເລີຍ. ເອີ ໄດ້ຮູ້ວ່າເຜັດເປັນຈັ່ງໃດ. ເກັບໃຈແລ້ວຕິ. ແປ້ງອີກແລ້ວ ຂໍແປ້ງຊະ. ໄອ້ນຳເຂົາອີ່ຫຍັງນຳກູເນາະ. ເອົາ ໃຫ້ເລືອກກັນຊະ. ເອົາ ໃຫ້ເລືອກ. ເອີ ຢ່າເບິ່ງແມ. ເອົ້າ ບໍ່ໃຫ້ເບິ່ງຊິຈັບໄດ້ບໍ່? ເອີ ເຜັດ ເຜັດ. ໂອ້ຍ ໂອ້ຍ ເຜັດນີ້ນະ. ອ້າວ ເຜັດ. ບໍ່ປ້ອນ. ບໍ່ ເມື່ອກີ້ເຈົ້າປ້ອນຂ້ອຍ. ບໍ່ແລ້ວ ບໍ່ກ່ຽວແລ້ວ. ເດີ ຂໍ ນີ້ ຂໍສ່ຳນີ້. ອ້າວ ອັນນີ້ຍັງຖິ້ມຢູ່ນີ້ ຍັງເຫັນຢູ່ນີ້. ຖິ້ມຈັ່ງໃດ ມັນກິນເບິດ. ເດັດເລີຍນະ. ນ້ອຍໂພດ. ອີກໜ້ອຍເດີ. ຕ້ອງມີອີກ ໂທດ ດຽວໆ ນ້ອຍຢ່າງດຽວນີ້. ມັນເປັນພາສາແບບອັນນັ້ນ ປາກີດນະ ປາກີດ. ຕອນນີ້ກໍຄືແຂກຮັບເຊີນຄືໂຕອ້ນສະຕູດິໂອເປັນຄົນຊະນະ. ຊະນະ ຖ້າມີຄວາມຮູ້ຮອບໂຕເຂົ້າເຕັມໆ ບໍ່ໄດ້ຈັກຂໍ້ເຈົ້າອະ. ແລະສຳລັບຜູ້ແພ້ເນາະ ເຮົາມີບົດລົງໂທດພິເສດ. ເອີ ໂອ້ຍ ອຸ້ຍ ໂອ້ ຊິຕາຍ ມັນເຜັດຊິໂຕ. ເອົາ ດຽວໃຫ້ຈົກຄົນລະເນາະ. ໂອເຄ ຈົກ ເອົາ ໃຫ້ໂຕອ້ນຈົກກັນກ່ອນ. ບັກເຜັດ. ຂໍບັກເຜັດສັກສອງເມັດ ຂໍແບບຈະໄດ້ສະເໝີກັນ ທຸກຄົນ. ໝາກ ໝາກ ມີແລ້ວໝາກ ໝາກ ພີ່ນ້ອງເອີຍ ໝາກ ໝາກນາວ ເອີຍ ຍຳຊີ້ນ. ໂອ້ຍ ຫ່າເອີຍ ຈະໄປເຂົ້າກັບນ້ຳລຳເນາະ ໃຫ້ກັບໝາກນາວ. ຂໍເປັນໜ່ວຍນີ້ຊະ. ເອົາ ຈະກິນໃຫ້ເບິດໜ່ວຍເລີຍ. ບໍ່ ນ້ອຍໂພດ ມັນບໍ່ສົມກັບລາຍການໃໝ່ນະ. ໃຫ້ຄົນຊະນະເປັນຄົນເລືອກໃຫ້ເນາະ. ຂຽວໜ້ອຍໜຶ່ງ ນີ້ຄືສິດທິພິເສດ. ເຫຼືອນັ້ນກໍສົ້ມ ຕອນຍັງນ້ອຍມັນຈະເປັນຂຽວ. ຄຳຖາມທີ່ອັນນັ້ນ ມັນກໍເປັນຈັ່ງຊີ້ຢູ່ແລ້ວ. ຢາກວ່າຄວາມເພື່ອນຄືນແລ້ວບັດນີ້. ເອີ ຕົວເພື່ອນຄືນເດ້ ວ່າ ບອກແລ້ວວ່າຄວາມຮູ້ໂຕມາໂລດ ຕາຍໂລດ. ເປັນຊ່ອງທີ່ວ່າແບບເວົ້າບໍ່ຮູ້ເລື່ອງເນາະ ເປັນແຂກຮັບເຊີນທີ່ເວົ້າແບບບໍ່ເຂົ້າໃຈກັນເລີຍ. ເອົາຈັ່ງຊີ້ກໍໄດ້ ຖ້າເຈົ້າ ເອົານີ້ລ້າງ ຖ້າຕັດສິນໃຈຍາກກໍເຈົ້າກິນ ບໍ່ກິນ ລີບໄປລະ ລີບໄປລະ. ດຽວ ໂອ້ນ ອັນ ຫຍັງກໍເຂົາເຈົ້າວ່າ ລີບໄປເອົາພາດ ເຜັດແຮງ ຫຼືວ່າບໍ່ກິນອ່າງ. ເອີຍ ໄປລະ. ເອົາ ທຸກຄົນ ອັນ ເປັນກຳລັງໃຈໃຫ້ໜ່ອຍດູ. ດຽວລັອກ ກົດໄລ ລັອກຕົວໄວ້ເນາະ. ໃຜມັກລາຍການນີ້ກົດໄລໃຫ້ໜ່ອຍເດີ. ລັອກຕົວໄວ້ ດຽວຊິໜີ ຜູ້ຮ້າຍມັກໜີ. ເອົາ ຕຽມນ້ຳກ່ອນແມ. ເອົາ ຕຽມນ້ຳກ່ອນ. ນີ້ເຂົາຕຽມນ້ຳໄວ້ໃຫ້ແລ້ວເນາະ ນີ້. ບໍ່ແລ້ວ ອີກແລ້ວ ເປັນບ້າບໍ່? ເອົາ ດຽວ ເຂົ້າກັນເລີຍ ກິນໄປກ່ອນ. ໂອ້ ກິນແບບ ຂອງຈິງ. ບໍ່ ບໍ່ ປານຜີເຂົ້າສິງ. ຈັກກູສົ້ມ ຈັກກູເຜັດ ຕອນກູຮູ້ເລີຍຕົວນີ້. ຂີ້ແຕກໂລດເຈົ້າ. ສົ້ມເບີ ປິດລາຍການ ປິດລາຍການ. ກິນໄປແລ້ວນະທຸກຄົນ. ກ່ອນອື່ນກະໃຫ້ໂຕນຝາກຜົນງານ ຝາກຕິດຕາມນະ. ກໍຢ່າລືມນະ ກົດຕິດຕາມພວກເຮົາໄດ້ເນາະ ທັງຊ່ອງສະກາຍທ່າແຂກ ແລ້ວກໍໂຕນສະຕູດິໂອ ຂຶ້ນຊັບໃຫ້ແດ່ ກົດຕິດຕາມ ຟອລໂລໄດ້ ກໍຈະເປັນຊ່ອງທີ່ແບບມີແຕ່ສາລະ ແລະ ຄວາມຮູ້ ແລະ ຄວາມບັນເທີງ. ເວົ້າກໍບໍ່ຮູ້ເລື່ອງເລີຍ ເຈົ້າຂອງຊ່ອງເວົ້າກໍບໍ່ຮູ້ເລື່ອງຮູ້ລາວ. ນັ້ນແຫຼະ ສຳລັບມື້ນີ້ກະຈັ່ງໃດ ຕ້ອມ? ກໍຝາກກັນໄວ້ນະ ສຳລັບໂຕນສະຕູດິໂອ ໃນຕອນນີ້ກໍຮູ້ສຶກວ່າຈະເຂົ້າຫ້ອງນ້ຳນີ້ ກະເພາະມັນຊິໄໝ້ ຊິທອດແລ້ວນີ້. ກໍຝາກກັນໄວ້ສຳລັບລາຍການໃໝ່ຂອງພວກເຮົາ ຄັນຜູ້ໃດມັກກໍຢ່າລືມກົດໄລ ກົດແຊ ຄອມເມັນວ່າ ຄລິບຕໍ່ໄປຢາກໃຫ້ແມ່ນໃຜນັ້ນມາແຂ່ງ. ສາມາດຄອມເມັນເນາະ ກ່ຽວກັບບົດລົງໂທດເນາະ ວ່າຊິເອົາໃຫ້ມີບົດລົງໂທດຫຍັງແດ່. ນີ້ ອັນມຶງເຜັດ ຫຼືວ່າມຶງຕິດອ່າງ? ເຮົາເລີ່ມບໍ່ແນ່ໃຈແລ້ວວ່າເຮົາຕິດອ່າງຫຼືເຜັດ. ກໍຕາມນັ້ນແຫຼະ. ສຳລັບມື້ນີ້ ຢ່າລືມກົດຊັບສະໄຄຣບ ເອົາ ເອົາວ່າກັນໄປກັນມາ ມັນເຜັດຊິຕາຍ. ສະໝອງອອກເຜັດ. ໃຜມັກຢ່າລືມກົດໄລ ກົດແຊ ກົດຕິດຕາມ ຕິດຫຍັງກໍວ່າໄປ ກໍແລ້ວແຕ່ເນາະ. ກົດຕິດ ສຳລັບມື້ນີ້ກໍຂໍລາໄປກ່ອນ ແລ້ວພົບກັນໃໝ່ໃນຄລິບໜ້າ. ສະບາຍດີ. ໄປ. ດຽວ ບາຍບາຍ. ອາຈານ ກູບໍ່